ສະບາຍດີ ມາພົບກັນອີກແລ້ວກັບລາຍການລົງຄົວເນາະ. ສຳລັບ EP ນີ້ກໍເປັນ EP ທີ 5 ນັ້ນເອງເນາະ. ເຄື່ອງເຮົາກໍກຽມໄວ້ພ້ອມແລ້ວເນາະ. ສຳລັບເມນູທີ່ຈະເຮັດມື້ນີ້ກໍຄືຕຳບັກຫຸ່ງນັ້ນເອງເນາະ. ຕຳບັກຫຸ່ງແບບບ້ານນາບ້ານນາເນາະ. ເຮົາຈະເລີ່ມລົງມືເຮັດກັນເລີຍ. ສຳລັບເຄື່ອງທີ່ເຮົາກຽມໄວ້ເນາະ ກໍມີພວກບັກຫຸ່ງເນາະ ທີ່ຟັກແລ້ວ ແລ້ວກໍມີໝາກນາວ, ກະປິ, ປາແດກສຸກ ແລະ ມີໝາກເຜັດ, ກະທຽມກີບໜຶ່ງເນາະ ແລ້ວກໍມີໝາກເລັ່ນເນາະ ແລ້ວກໍຜັກກັບຜັກບົ້ງເຮົາ. ເຮົາຈະເລີ່ມດ້ວຍການໃສ່ໝາກເຜັດເນາະ. ເຜັດເຮົາໃສ່ເລີຍສາມໜ່ວຍ, ກະທຽມນີ້ໃສ່ເລີຍເນາະ. ສາມແລ້ວ ຫົກ ແປດ 10 ໜ່ວຍເນາະ 12 13 ໃສ່ເບິດເລີຍເນາະ. ນີ້ 13 ໜ່ວຍໝາກເຜັດເຮົາ. ຕາມມາດ້ວຍແປ້ງນົວເນາະ ໃສ່ໄປເລີຍ ແປ້ງນົວ ນີ້ ແປ້ງນົວເນາະ. ເຕີມເກືອໄປໜ້ອຍໜຶ່ງເນາະ ບໍ່ຕ້ອງໃສ່ຫຼາຍ ໃຫ້ພໍມີໂຊດຽມ ເພາະວ່າເຮົາຍັງຊິໃສ່ປາແດກອີກຢູ່ເນາະ. ຕາມດ້ວຍນ້ຳຕານເນາະ ນ້ຳຕານຊາຍນັ້ນເອງ ໃສ່ໄປເລີຍເຄິ່ງໜຶ່ງ ປະມານນີ້. ຕາມມາດ້ວຍກະປິນັ້ນເອງເນາະ ນີ້ກະປິ ໃສ່ປະມານເທົ່ານີ້ແຫຼະ. ຫຼັງຈາກທີ່ໃສ່ເຄື່ອງຄົບແລ້ວເນາະ ເຮົາຈະເລີ່ມຕຳເລີຍ. ນີ້ ຕຳໃຫ້ເຄື່ອງແຫຼກ ໃຫ້ເຄື່ອງເຂົ້າກັນນັ້ນເອງ. ຫຼັງຈາກທີ່ຕຳເຄື່ອງແຫຼກແລ້ວເນາະ ເຮົາຈະມາໃສ່ໝາກເລັ່ນ ແລ້ວກໍໝາກນາວ ບີບໝາກນາວໃສ່ເນາະ ແລ້ວຕາມດ້ວຍປາແດກນັ້ນເອງ. ປາແດກນີ້ເປັນປາແດກດິບເນາະ ເຮົາໃສ່ເນາະ. ແລະນີ້ກໍຄືໝາກນາວ ແລ້ວກໍໝາກເລັ່ນທີ່ເຮົາກຽມໄວ້ເນາະ ທີ່ເຮົາຈະກຽມໃສ່ ໃສ່ໄປເລີຍໝາກເລັ່ນເນາະ ແລ້ວກໍບີບໝາກນາວໃສ່ເນາະ ໃສ່ໄປ ນີ້ ບີບໃສ່ເລີຍ ເນັ້ນໆ ເຮົາຈະໃສ່ກາບໝາກນາວ ຫຼືເປືອກໝາກນາວໄປນຳບິກໜຶ່ງເນາະ ເພື່ອເພີ່ມຄວາມຫອມເນາະ. ປະມານນີ້. ຕາມມາດ້ວຍພະເອກຂອງເຮົາ ປາແດກນັ້ນເອງ. ມີປາແດກດິບເນາະ ເປັນຕອນເປັນຕອນຢູ່ ໃສ່ໄປເລີຍ ປະມານສ່ຳນີ້ກ່ອນ ໃສ່ຕອນນຳ ນີ້ ສຳລັບຄົນທີ່ມັກຈິກຕອນເນາະ. ຫຼັງຈາກນັ້ນເຮົາຈະມາຄົນໃຫ້ເຂົ້າກັນເນາະ ຕຳໃຫ້ເຂົ້າກັນເນາະ ຕຳເຂົ້າກັນແລ້ວ ຕາມມາດ້ວຍການໃສ່ໝາກຫຸ່ງເລີຍເນາະ. ນີ້ໝາກຫຸ່ງ ໃສ່ໄປສ່ຳນີ້ກ່ອນ ໃສ່ຫຼາຍໂພດ ຈະກິນບໍ່ເບິດເນາະ ຕຳນ້ອຍໆຈຶ່ງແຊບ. ເອົາຄືນ ຕຳເລີຍ ສີສັນແບບ ໜ້າຕາແບບ ກິ່ນອາຍເປັນຕາແຊບເນາະ. ດຽວເຮົາຈະລອງຕຳແລ້ວເຮົາຈະຊີມເບິ່ງເນາະ. ໄດ້ກິ່ນມາແລ້ວ. ອໍ ຕອນປາແດກໄຮໄລແນ່ ອອກມາແລ້ວ. ດຽວເຮົາຈະຊີມເບິ່ງເນາະ. ແຊບໆ. ໂອເຄ ຖືວ່າພໍດີເປະເນາະ ບໍ່ໄດ້ຕື່ມຫຍັງເພີ່ມລະ. ກໍຖືວ່າເຮົາຈະຕັກໃສ່ຈານເລີຍເນາະ ບໍ່ແມ່ນຕຳບັກຫຸ່ງໃສ່ຈານນີ້ເນາະ ຕັກໃສ່ຈານເນາະ. ເອົາ ກະກຽມການຕັກໃສ່ຈານເລີຍເນາະ ສຳເລັດແລ້ວ. ກໍໃນຈານທີ່ເຮົາກຽມໄວ້ເນາະ ຕັກໃສ່ຈານເລີຍ. ວ້າວ ເປັນຕາແຊບສຸດໆເລີຍ. ນີ້ ສີສັນງົດງາມ. ຕາມດ້ວຍຜັກກັບເຮົາເນາະ ຜັກບົ້ງຢອງຂ້າງເນາະ. ອັນນີ້ກໍຈະເປັນອັນສຳເລັດເນາະ ສຳລັບຕຳຫຸ່ງເຮົາມື້ນີ້. ສຳລັບຄລິບໜ້າເນາະ ຢາກໃຫ້ລົງຄົວເຮັດເມນູໃດກໍສາມາດຄອມເມັນມາໄດ້ເນາະ. ຢ່າລືມກົດຕິດຕາມ ກົດໄລ ກົດແຊແດ່ເດີເນາະ. ຂໍຂອບໃຈ.